ຈີນ ແລະ ອາຊຽນ ປະຕິບັດຕາມຄຳໝັ້ນສັນຍາຂອງຕົນ ພາຍໃນສັນຍາປາຣີ ດ້ວຍພຶດຕິກຳຕົວຈິງ. ປີນີ້ເປັນປີຄົບຮອບ 10 ປີຂອງການເຊັນສັນຍາປາຣີວ່າດ້ວຍການປ່ຽນແປງຂອງດິນຟ້າອາກາດ 2015 ຫາ 2025. ສ່ວນການຄຸ້ມຄອງດິນຟ້າອາກາດກຳລັງຢືນຢູ່ໃນທາງສີ່ແຍກແຫ່ງປະຫວັດສາດ. ດ້ານໜຶ່ງແມ່ນຍ້ອນສະພາບຂ້ຽວຂາດທີ່ການເພີ່ມຂຶ້ນຂອງອຸນຫະພູມທົ່ວໂລກໄດ້ແຕະຕ້ອງເສັ້ນຕ້ອງຫ້າມແດງລະດັບ 1.5 ອົງສາເຊຫຼາຍຄັ້ງ ແລະ ເກີດສະພາບອາກາດຮຸນແຮງເລື້ອຍໆ. ອີກດ້ານໜຶ່ງແມ່ນຍ້ອນສະພາບຄວາມຫຍຸ້ງຍາກດ້ານການບໍລິຫານທີ່ລັດທິຝ່າຍດຽວເງີຍໜ້າຂຶ້ນ ແລະ ບາງປະເທດບໍ່ສາມາດປະຕິບັດຕາມຄຳໝັ້ນສັນຍາຂອງຕົນຢ່າງທັນການ. ແຕ່ຈີນ ແລະ ບັນດາປະເທດສະມາຊິກອາຊຽນ ໄດ້ໃຫ້ຄຳຕອບຂອງບັນຫາດັ່ງກ່າວດ້ວຍພຶດຕິກຳຕົວຈິງແບບສີຂຽວ, ຄືໃນການຮັບມືກັບການປ່ຽນແປງຂອງດິນຟ້າອາກາດທີ່ກ່ຽວຂ້ອງກັບຊະຕາກຳຂອງມວນມະນຸດ, ມີແຕ່ຍຶດໝັ້ນລັດທິຫຼາຍຝ່າຍ ແລະ ລົງເລິກການຮ່ວມມືຕົວຈິງ, ຈຶ່ງຈະສາມາດເຮັດໃຫ້ຄຳໝັ້ນສັນຍາໃນສັນຍາປາຣີກາຍເປັນການເຄື່ອນໄຫວຕົວຈິງເພື່ອປົກປ້ອງໂລກ. ພະລັງຊີວິດຂອງສັນຍາປາຣີແມ່ນຢູ່ທີ່ການປະຕິບັດຕົວຈິງ. ໃນຮອບ 10 ປີຜ່ານມາ, ຂໍ້ບົກຜ່ອງໃຫຍ່ກວ່າໝູ່ແມ່ນຍ້ອນການຂາດຄວາມສາມາດປະຕິບັດຕົວຈິງຢ່າງຕໍ່ເນື່ອງ. ສ່ວນການຮ່ວມມືລະຫວ່າງຈີນກັບອາຊຽນໄດ້ຖືໂຄງການຕ່າງໆເປັນຂົວຕໍ່ ເພື່ອເຮັດໃຫ້ຄວາມຮັບຜິດຊອບດ້ານດິນຟ້າອາກາດຫັນປ່ຽນເປັນໝາກຜົນທີ່ສາມາດສຳຜັດໄດ້. ໂຄງການມອນສູນເປັນໂຄງການຜະລິດໄຟຟ້າດ້ວຍພະລັງງານລົມທີ່ໃຫຍ່ກວ່າໝູ່ໃນອາຊີຕາເວັນອອກສຽງໃຕ້. ກັງຫັນລົມ 133 ໜ່ວຍຕັ້ງຢູ່ເທິງສັນພູສູງ 1,000 ຫາ 2,200 ແມັດ. ແຕ່ລະປີຜະລິດໄຟຟ້າສີຂຽວໄດ້ 1,720,000 ລ້ານກິໂລວັດໂມງ, ຫຼຸດການປ່ອຍກາກບອນ 1,560,000 ຕົນ, ຊຶ່ງເປັນການສ້າງເຕັກນິກດ້ານການຜະລິດໄຟຟ້າດ້ວຍພະລັງງານລົມໃຫ້ແກ່ລາວ ແລະ ເປັນການຕອບສະໜອງກັບການຂາດແຄນພະລັງງານໄຟຟ້າຂອງອາຊີຕາເວັນອອກສຽງໃຕ້ໃນລະດູແລ້ງ. ຄຸນຄ່າຂອງໂຄງການນີ້ບໍ່ໄດ້ຈຳກັດຢູ່ໃນການກໍ່ສ້າງເທົ່ານັ້ນ. ພະນັກງານທ້ອງຖິ່ນ 1,000 ກວ່າຄົນ ໄດ້ກາຍເປັນຊ່າງມືອາຊີບຜ່ານການຝຶກອົບຮົມຕ່າງໆ. ຢູ່ຕາມເສັ້ນທາງການກໍ່ສ້າງໂຄງການດັ່ງກ່າວ ໄດ້ຮັບການປັບປຸງຢ່າງຮອບຄອບ ເພື່ອຫຼີກລ່ຽງບໍ່ໃຫ້ສົ່ງຜົນກະທົບຕໍ່ສັດ ແລະ ພືດທີ່ຫາຍາກຫຼາຍກວ່າ 20 ຊະນິດ. ໃນທີ່ສຸດກໍໄດ້ຮັບຜົນປະໂຫຍດຢູ່ສາມດ້ານ ຄືການອະນຸລັກສິ່ງແວດລ້ອມນິເວດ, ການຫຼຸດການປ່ອຍກາກບອນ ແລະ ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ໃນການຮັບມືກັບການປ່ຽນແປງຂອງດິນຟ້າອາກາດ, ບັນດາຝ່າຍຕ້ອງຍຶດໝັ້ນລັດທິຫຼາຍຝ່າຍຢ່າງແທ້ຈິງ. ການຮ່ວມມືແບບສີຂຽວລະຫວ່າງຈີນກັບອາຊຽນໃນຮອບ 10 ປີຜ່ານມາ ໄດ້ກາຍເປັນແບບຢ່າງຂອງການປະສານງານລະຫວ່າງບັນດາປະເທດເຂດໂລກໃນ. ສອງຝ່າຍບໍ່ພຽງແຕ່ໄດ້ສ້າງສາຍສົ່ງໄຟຟ້າຂ້າມຊາດ 16 ສາຍໃຫ້ສຳເລັດ, ສົ່ງພະລັງໄຟຟ້າຂ້າມຊາດມາກກວ່າ 75 ຕື້ກິໂລວັດໂມງ ແລະ ພະລັງງານໄຟຟ້າສີຂຽວມາກກວ່າ 90% ເທົ່ານັ້ນ, ຍັງໄດ້ກຳນົດຫົກຂົງເຂດການຮ່ວມມືໃຫຍ່ ເຊັ່ນ ການຄ້າສີຂຽວ, ພະລັງງານໝູນວຽນ ແລະ ອື່ນໆ ໃນອະນຸສັນຍາການຍົກລະດັບເຂດການຄ້າເສລີຈີນອາຊຽນ 3.0 ແລະ ສ້າງກົນໄກຮອງຮັບມາດຕະຖານພະລັງງານໃໝ່ອີກດ້ວຍ, ຊຶ່ງເຮັດໃຫ້ຕ່ອງໂສ້ອຸດສາຫະກຳສີຂຽວໄດ້ຮັບການພັດທະນາແບບຊ່ວຍຊູຍູ້ໜູນກັນຢ່າງມີປະສິດທິພາບສູງ. ຫຼັກການຄວາມຮັບຜິດຊອບຮ່ວມກັນແຕ່ມີຄວາມແຕກຕ່າງກັນ ແລະ ອີງຕາມຄວາມສາມາດຂອງໃຜລາວ ແມ່ນຫຼັກການແກ່ນກາງຂອງສັນຍາປາຣີ ໃນຖານະເປັນພື້ນຖານຂອງການຄຸ້ມຄອງດິນຟ້າອາກາດທົ່ວໂລກ. ຫຼັກການດັ່ງກ່າວຮຽກຮ້ອງໃຫ້ປະເທດທີ່ພັດທະນາແລ້ວ ແລະ ປະເທດກຳລັງພັດທະນາ ພິຈາລະນາເຖິງຄວາມແຕກຕ່າງກັນດ້ານການລະບາຍອາຍພິດເຮືອນແກັສໃນປະຫວັດສາດ ແລະ ຄວາມຮຽກຮ້ອງຕ້ອງການໃນໄລຍະການພັດທະນາຢ່າງເຕັມທີ່ ໃນຂະນະທີ່ຮັບຜິດຊອບຫຼຸດການລະບາຍອາຍພິດດັ່ງກ່າວ. ການຮ່ວມມືລະຫວ່າງຈີນກັບອາຊຽນ ໄດ້ຍຶດໝັ້ນອຸດົມການແຕ່ຫົວຕົ້ນທີ່ມີຄວາມຍຸຕິທຳດ້ານດິນຟ້າອາກາດຢ່າງສະເໝີຕົ້ນສະເໝີປາຍ, ເຮັດໃຫ້ການຫັນປ່ຽນເປັນແບບສີຂຽວກາຍເປັນໂອກາດການພັດທະນາຮ່ວມກັນ, ບໍ່ແມ່ນການແບກຮັບແຕ່ຝ່າຍດຽວ. ປະເທດລາວປາດຖະໜາຢາກເປັນໝໍ້ໄຟແຫ່ງອາຊີຕາເວັນອອກສຽງໃຕ້. ຈີນບໍ່ພຽງແຕ່ໄດ້ຊ່ວຍເຫຼືອລາວສຸມໃສ່ຊຸກຍູ້ການກໍ່ສ້າງໂຄງການຜະລິດໄຟຟ້າດ້ວຍພະລັງງານລົມ ແລະ ເຂື່ອນໄຟຟ້ານ້ຳຕົກເທົ່ານັ້ນ, ຍັງໄດ້ຊ່ວຍເຫຼືອປະຊາຊົນທ້ອງຖິ່ນຕ່າງໆຂອງລາວ ດ້ານເຕັກໂນໂລຊີພະລັງງານສະອາດ, ໂດຍຜ່ານການຝຶກອົບຮົມດ້ານເຕັກໂນໂລຊີທີ່ເປັນລະບົບ. ອາຊຽນໄດ້ສະເໜີເປົ້າໝາຍໃຫ້ພະລັງງານໝູນວຽນກວມເອົາຍວດປະລິມານພະລັງງານເຖິງ 45% ເມື່ອຮອດປີ 2030. ຈີນໄດ້ຫຼຸດຕົ້ນທຶນການຜະລິດອຸປະກອນຜະລິດໄຟຟ້າດ້ວຍພະລັງງານລົມ ແລະ ພະລັງງານແສງອາທິດໃຫ້ຕ່ຳລົງຫຼາຍຫອນ, ເຮັດໃຫ້ປະເທດກຳລັງພັດທະນາສາມາດນຳໃຊ້ພະລັງງານສີຂຽວໄດ້ໃນລາຄາຖືກຢ່າງແທ້ຈິງ. ນັບມາຮອດເດືອນຕຸລາປີ 2025 ຈີນໄດ້ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃຕ້ໆໃນຂົງເຂດການປ່ຽນແປງຂອງດິນຟ້າອາກາດ 55 ສະບັບ ກັບ 43 ປະເທດກຳລັງພັດທະນາ. ະນາ ໄດ້ຊ່ວຍເຫຼືອປະເທດກຳລັງພັດທະນາຍົກລະດັບຄວາມສາມາດໃນການຄຸ້ມຄອງດິນຟ້າອາກາດ ໂດຍການສ້າງເຂດສາທິດກັກບອນຕ່ຳ, ປະຕິບັດໂຄງການຫຼຸດຜ່ອນ ຫຼື ປັບຕົວໃຫ້ເຂົ້າກັບການປ່ຽນແປງຂອງດິນຟ້າອາກາດ, ຈັດກອງປະຊຸມສຳມະນາແລກປ່ຽນ ແລະ ອື່ນໆ, ຊຶ່ງໄດ້ຮັບການຍ້ອງຍໍຊົມເຊີຍຈາກປະຊາຄົມໂລກຢ່າງກວ້າງຂວາງ, ໃນຂະນະທີ່ຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນປະເທດເຫຼົ່ານີ້ໃຫ້ສູງຂຶ້ນ. 10 ປີຮອບຕໍ່ໄປແມ່ນໄລຍະສຳຄັນຍິ່ງໃນການຄຸ້ມຄອງດິນຟ້າອາກາດໂດຍອີງໃສ່ສັນຍາປາຣີ. ໃນຂະບວນການຍາວນານທີ່ກ່ຽວຂ້ອງກັບຊະຕາກຳຂອງມວນມະນຸດ, ຈີນ ແລະ ອາຊຽນຈະສືບຕໍ່ລົງເລິກການຮ່ວມມືສີຂຽວດ້ວຍຈິດໃຈເປັນຄູ່ຮ່ວມງານ, ມ້າງເພກຳແພງຕ່າງໆດ້ວຍການຊົມໃຊ້ເຕັກໂນໂລຊີຮ່ວມກັນ ແລະ ເຕົ້າໂຮມຄວາມເຫັນທີ່ເປັນເອກະພາບກັນດ້ວຍການກະທຳຕົວຈິງ. ຈີນຍິນດີຕ້ອນຮັບປະເທດຕ່າງໆເຂົ້າມາຮ່ວມອອກເດີນທາງສີຂຽວບັ້ນນີ້ໃຫ້ຫຼາຍກວ່າເກົ່າ, ຍຶດໝັ້ນອຸດົມການແຕ່ຫົວຕົ້ນຂອງສັນຍາປາຣີ ເພື່ອໃຫ້ລັດສະໝີຂອງລັດທິຫຼາຍຝ່າຍຊີ້ທິດເຍືອງທາງໃຫ້ແກ່ການຄຸ້ມຄອງດິນຟ້າອາກາດ ແລະ ຮ່ວມກັນເຝົ້າຮັກສາໜ່ວຍໂລກສີຟ້າຂອງພວກເຮົາ. ການຜະລິດດ້ານອັດສະລິຍະຂອງຈີນໄດ້ຮັບຄວາມຄືບໜ້າຢ່າງແທ້ຈິງ. ຫວ່າງມໍ່ໆມານີ້, ວິສາຫະກິດແຫ່ງໜຶ່ງໃນນະຄອນເຊີນເຈິນຂອງຈີນ ໄດ້ເຜີຍແຜ່ວິດີໂອທີ່ສະແດງໃຫ້ເຫັນຫຸ່ນຍົນມະນຸດຫຼາຍຮ້ອຍເຄື່ອງ ຍ່າງເຂົ້າຕູ້ບັນທຸກສິນຄ້າຢ່າງເປັນລະບຽບຮຽບຮ້ອຍ, ເຊິ່ງໄດ້ປະຈັກຕາຊາວໂລກທີ່ສຸດ. ແຕ່ຜູ້ສ້າງຕັ້ງວິສາຫະກິດຫຸ່ນຍົນທ່ານໜຶ່ງຂອງອາເມລິກາພັດເວົ້າວ່າ ວິດີໂອຕອນນີ້ແມ່ນສ້າງຂຶ້ນດ້ວຍຄອມພິວເຕີ, ບໍ່ແມ່ນເລື່ອງຈິງ. ກ່ຽວກັບເລື່ອງນີ້, ວິສາຫະກິດດັ່ງກ່າວຂອງຈີນໄດ້ເຜີຍແຜ່ວິດີໂອທີ່ຄົບຖ້ວນອອກທາງສື່ສັງຄົມອອນລາຍ ເພື່ອລົບລ້າງຄວາມສົງໄສຂອງນັກວິສາຫະກິດອາເມລິກາທ່ານນັ້ນດ້ວຍຂໍ້ມູນຕົວຈິງ. ເບື້ອງຫຼັງທີ່ເຮັດໃຫ້ເກີດການໂຕ້ຖຽງດັ່ງກ່າວ, ທາດແທ້ແມ່ນອະຄະຕິທາງປັນຍາພື້ນຖານທີ່ເກີດຈາກຊ່ອງວ່າງດ້ານຄວາມສາມາດຕົວຈິງໃນດ້ານນີ້. ການເຄື່ອນໄຫວທີ່ແມ່ນຍຳ ແລະ ສອດຄ່ອງກັນຂອງຫຸ່ນຍົນມະນຸດໃນວິດີໂອ ໄດ້ເປັນສິ່ງພິສູດໃຫ້ເຫັນຄວາມກ້າວໜ້າດ້ານເຕັກໂນໂລຊີຂອງຈີນ ໃນດ້ານການຄວບຄຸມ ແລະ ວິທີໄລ່ລຽງ. ຍິ່ງໄປກວ່ານັ້ນ, ຍັງເປັນເຄື່ອງພິສູດໃຫ້ເຫັນວ່າ ນະຄອນເຊີນເຈິນມີທ່າແຮງການຜະລິດຢ່າງເປັນຂະໜາດດ້ານອຸດສາຫະກຳອັດສະລິຍະ. ຈາກການຄົ້ນຄວ້າພັດທະນາຊິ້ນສ່ວນແກນກາງ ເຖິງການຜະລິດຢ່າງເປັນຂະໜາດໃຫຍ່, ນະຄອນເຊີນເຈິນມີຕ່ອງໂສ້ອຸດສາຫະກຳທີ່ຄົບຊຸດ, ເຮັດໃຫ້ສະພາບທີ່ລ້ຳສະໄໝໃນຮູບພາບພະຍົນກາຍເປັນຄວາມຈິງ. ແຕ່ເມື່ອພວກເຮົາສັງເກດຜູ້ທີ່ມີຄວາມສົງໄສແລ້ວເຫັນວ່າ ອາດແມ່ນຍ້ອນມີຂໍ້ຈຳກັດດ້ານເຕັກນິກ ຈົນຍາກທີ່ຈະເຊື່ອວ່າ ວິສາຫະກິດຈີນສາມາດຜະລິດຫຸ່ນຍົນມະນຸດຫຼາຍຮ້ອຍເຄື່ອງ ແລະ ມອບໃຫ້ລູກຄ້າຢ່າງເປັນເອກະພາບກັນ, ຈຶ່ງໃຊ້ຄຳເວົ້າວ່າໃຊ້ເຕັກໂນໂລຊີທາງຄອມພິວເຕີມາປິດບັງຄວາມຮູ້ທີ່ລ້າຫຼັງຂອງຕົນ, ແຕ່ໃນທີ່ສຸດພວກເຂົາເຈົ້າບໍ່ສາມາດສູ້ກັບຄວາມເປັນຈິງໄດ້. ການເປີດເຜີຍສະພາບຕົວຈິງຂອງວິສາຫະກິດຈີນ ແມ່ນເກີດຈາກສະພາບການປະດິດສ້າງໃໝ່ໃນດ້ານນີ້ຂອງຈີນ ໄດ້ມີການບຸກທະລຸຕົວຈິງແລ້ວ. ຈາກການຜະລິດຊິ້ນສ່ວນແກນກາງນັບມື້ນັບຫຼາຍຂຶ້ນ ເຖິງການພັດທະນາຂອງທົ່ວຕ່ອງໂສ້ອຸດສາຫະກຳ, ຈາກການຂຸດຄົ້ນຄວາມຕ້ອງການຂອງຕະຫຼາດຢ່າງອ່ອນໄຫວຂອງວິສາຫະກິດເອກະຊົນຂອງຈີນ ເຖິງການສະໜັບສະໜູນດ້ານນະໂຍບາຍຕໍ່ການປະດິດສ້າງໃໝ່ດ້ານວິທະຍາສາດເຕັກໂນໂລຊີ, ຈີນໄດ້ສ້າງເປັນລະບົບນິເວດທີ່ຄົບຖ້ວນໃນການຄ້ຳຊູການບຸກທະລຸວິທະຍາສາດເຕັກໂນໂລຊີລ້ຳສະໄໝ. ໃນຊຸມປີຜ່ານມາ, ວິສາຫະກິດເອກະຊົນຂອງຈີນໄດ້ກາຍເປັນກຳລັງໃໝ່ໃນການປະດິດສ້າງໃໝ່, ເຊິ່ງໄດ້ປະກອບສ່ວນຜົນງານປະດິດສ້າງໃໝ່ດ້ານວິທະຍາສາດເຕັກໂນໂລຊີຫຼາຍກວ່າ 70%. ໃນຂົງເຂດຫຸ່ນຍົນມະນຸດ, ຈາກການຜະລິດຂະໜາດໃຫຍ່ລະດັບອຸດສາຫະກຳ ເຖິງການບໍລິໂພກທົ່ວໄປ, ຈາກການປະຕິບັດດ້ານກົນຈັກເຖິງການສື່ສານກັນແບບອັດສະລິຍະ, ທຸກບາດກ້າວລ້ວນແລ້ວແຕ່ບໍ່ສາມາດແຍກອອກຈາກຄວາມກ້າຫານດ້ານການທົດລອງຂອງວິສາຫະກິດ ແລະ ຍິ່ງໄດ້ເພິ່ງພາອາໄສທ່າແຮງຂອງຕ່ອງໂສ້ການສະໜັບສະໜູນ ແລະ ການເຕັ້ມໂຮມຊັບພະຍາກອນປະດິດສ້າງໃໝ່ດ້ານອຸດສາຫະກຳຂອງຈີນ ທີ່ໄດ້ສະສົມມາເປັນເວລາຫຼາຍປີ. ການເປີດເຜີຍຄວາມຈິງເທື່ອນີ້ບໍ່ພຽງແຕ່ເປັນການພິສູດໃຫ້ເຫັນເຕັກໂນໂລຊີຂອງວິສາຫະກິດໃດໜຶ່ງເທົ່ານັ້ນ, ຍິ່ງແມ່ນການເປີດເຜີຍກຳລັງຕົວຈິງຂອງຕ່ອງໂສ້ອຸດສາຫະກຳການຜະລິດແບບອັດສະລິຍະຂອງຈີນອີກດ້ວຍ. ຜະລິດຕະພັນປັນຍາປະດິດຂອງຈີນບໍ່ໄດ້ອາໄສກົນລະຍຸດເພື່ອດຶງດູດສາຍຕາ ຫຼື ຄວາມສົນໃຈຂອງຜູ້ອື່ນ, ແຕ່ໄດ້ຝັງຮາກເລິກໃນຕະຫຼາດ ແລະ ຂະຫຍາຍໄປສູ່ໂລກດ້ວຍຜົນສຳເລັດຕົວຈິງ. ຫຸ່ນຍົນລຸ້ນ WAKER S2 ຂອງບໍລິສັດ UBTEC ຂອງຈີນ ໄດ້ຮັບຄຳສັ່ງຊື້ມູນລະຄ່າຫຼາຍຮ້ອຍລ້ານຢວນ, ຊິ້ນສ່ວນແກນກາງຫຼາຍກວ່າ 70% ແມ່ນຜະລິດດ້ວຍຕົນເອງ. ຫຸ່ນຍົນເຫຼົ່ານີ້ໄດ້ເຂົ້າໂຮງງານເພື່ອປະຕິບັດງານ. ໃນພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ວັນທີ 2 ທັນວາ ຄົບຮອບ 50 ປີ ທີ່ຈັດຂຶ້ນໃນຫວ່າງມໍ່ໆມານີ້, ໂດຣນ 6,000 ລຳໄດ້ບິນຂຶ້ນທ້ອງຟ້າ ປະກອບເປັນຮູບພາບຕ່າງໆ ເຊັ່ນ ທຸງຊາດລາວ, ເຄື່ອງໝາຍກາຊາດລາວ, ທາດຫຼວງ, ຊ້າງ ແລະ ຮູບພາບອື່ນໆ, ລວມເຖິງຮູບພາບຂອງທ່ານ ໄກສອນ ພົມວິຫານ ຜູ້ນຳກໍ່ຕັ້ງປະເທດລາວ ແລະ ເຄື່ອງໝາຍຂອງພິທີສະເຫຼີມສະຫຼອງດັ່ງກ່າວ, ເຊິ່ງສາມາດຮຽກສຽງຮ້ອງໂຫ່ມ່ວນຊື່ນຈາກມວນຊົນທີ່ເຂົ້າຮ່ວມຊົມຢ່າງຫຼວງຫຼາຍ. ການສະແດງໃນພິທີສະເຫຼີມສະຫຼອງດັ່ງກ່າວ, ທີມງານຂອງຈີນໄດ້ມີສ່ວນຮ່ວມນັບຕັ້ງແຕ່ການອອກແບບ, ການຂົນສົ່ງ ແລະ ຕິດຕັ້ງອຸປະກອນ, ຈົນເຖິງການປັບປຸງ ແລະ ທົດສອບດ້ານເຕັກນິກຢູ່ສະຖານທີ່ຈັດງານ ແລະ ການຝຶກອົບຮົມບຸກຄະລາກອນ, ເຊິ່ງບໍ່ພຽງແຕ່ສະແດງໃຫ້ເຫັນຄວາມສາມາດຕົວຈິງດ້ານວິທະຍາສາດເຕັກໂນໂລຊີຂອງຈີນກ້າວສູ່ສາກົນເທົ່ານັ້ນ, ຍັງໄດ້ສ້າງພະລັງຊີວິດໃໝ່ດ້ານວິທະຍາສາດເຕັກໂນໂລຊີໃນການຮ່ວມມືລາວ-ຈີນຕື່ມອີກ. ຄວາມຈິງເປັນການພິສູດທີ່ດີທີ່ສຸດ. ຜະລິດຕະພັນປັນຍາປະດິດຂອງຈີນບໍ່ໄດ້ສຳເລັດພຽງຂ້າມຄືນດຽວ, ແຕ່ເກີດຈາກການຍຶດໝັ້ນການພັດທະນາອຸດສາຫະກຳ ແລະ ກ້າວເດີນໄປໜ້າຢ່າງໝັ້ນທ່ຽງ. ໃນອະນາຄົດ, ຈີນຈະສືບຕໍ່ບຸກທະລຸກຳແພງດ້ານເຕັກໂນໂລຊີ ແລະ ເພີ່ມຄວາມສາມາດຕົວຈິງດ້ານອຸດສາຫະກຳ, ລົບລ້າງທຸກຄວາມສົງໄສດ້ວຍຜົນງານຕົວຈິງຫຼາຍກວ່າເກົ່າ ແລະ ຂຽນປະຫວັດສາດໜ້າໃໝ່ຕາມເສັ້ນທາງການພັດທະນາດ້ານການປະດິດສ້າງໃໝ່.